ຫຼາຍຄົນເວົ້າສະເໝີວ່າ ຄົນເຮົາໂຊກດີທີ່ສຸດຄື ສິ່ງທີ່ກຳລັງທຳກັບສິ່ງທີ່ຢາກທຳ ຄືສິ່ງດຽວກັນ. ແລ້ວທ່ານລະ? ສິ່ງທີ່ຢາກທຳທີ່ສຸດແມ່ນຫຍັງ? ຖ້າທ່ານມີສິ່ງທີ່ຢາກເຮັດ, ຈົ່ງຮີບລົງມືເຮັດ ຫຼືທ່ານຈະລໍຖ້າ. ຫຼືຈະລໍຖ້າ. ໃຫ້ຫຼາຍຢ່າງມັນຢຸດເດີນ ຈຶ່ງຈະລົງມືເຮັດ. ຖ້າຄວາມສຳເລັດຂອງທ່ານຄືດັ່ງດອກຄູນທີ່ເບັ່ງບານທຸກໆປີໃນລະດູການທີ່ມາຮອດ, ຫຼືຄວາມສຳເລັດຄືທຸກໆເຊົ້າທີ່ໄດ້ເຮັດບຸນເມື່ອພະມາ. ຫຼືບາງຄັ້ງທ່ານມາບໍ່ທັນພະ. ຖ້າສິ່ງທີ່ທ່ານຢາກເຮັດມັນຫຼາຍກວ່ານັ້ນເດລະ? ຢ່າມົວຖ້າມື້ອື່ນກ່ອນທີ່ຈະທຳສິ່ງທີ່ຢາກເຮັດ, ເພາະເຮົາກໍບໍ່ຮູ້ວ່າຈະມີມື້ອື່ນອີກຈັກຄັ້ງ.